ຕອນນີ້ເຮົາມາຮອດເສັ້ນທາງວົງວຽນທາດດຳ ທ່ານຜູ້ຊົມ. ເສັ້ນທາງໂຕນີ້ເພິ່ນມີການປູເສັ້ນທາງເນາະ ປູເປັນຢາງອາສຟານທັບໜ້າທາງຄືນໃໝ່ເນາະ. ແຕ່ກ່ອນເສັ້ນບໍລິເວນທາດດຳນີ້ກະ ທາງເສັ້ນນີ້ຈະເປັນຂຸມເລິກຫຼາຍເນາະ ຂຸມນ້ອຍຂຸມໃຫຍ່ເນາະ. ດຽວນີ້ເຮົາຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງ ປັດຈຸບັນນີ້ວ່າມີການປັບປຸງເສັ້ນທາງຄືນໃໝ່ເນາະ ເພື່ອຕ້ອນຮັບກອງປະຊຸມສຸດຍອດອາຊຽນເນາະ ທີ່ລາວຈະເປັນເຈົ້າພາບນະທ່ານຜູ້ຊົມ. ເສັ້ນນີ້ນະ ຄັນເຮົາລ້ຽວຂວານີ້ໄປຕະຫຼາດເຊົ້ານະທ່ານຜູ້ຊົມ. ໂຕນີ້ ອັນນີ້ລ້ຽວຊ້າຍ ລ້ຽວຊ້າຍນີ້ເຮົາອອກໄປ ລ້ຽວຊ້າຍນີ້ເຮົາຊິອອກໄປຕັດໃສ່ເສັ້ນທາງອັນນ່າ ສີ່ແຍກເນາະ ສີ່ແຍກສະໜາມກິລາເຈົ້າອະນຸວົງເນາະ ດ້ານໜ້າເນາະທ່ານຜູ້ຊົມ ດ້ານໜ້າ. ເສັ້ນທາງໂຕນີ້ເພິ່ນມີການປູຄືນໃໝ່ເນາະ. ແຕ່ກ່ອນທາງເສັ້ນນີ້ກະຂຸມຄ່ອນຂ້າງຈະຫຼາຍ ແລ້ວກະທາງເປ່ເພເນາະ ມັນແຕກເຫີບ. ຄັນເຮົາລ້ຽວຂວານີ້ມັນຈະໄປອັນນ່າ ແຖວເສດຖາເນາະ ໂຮງແຮມເສດຖາເນາະ. ໂຕນີ້ມີການເພິ່ນປູຢາງອາສຟານເນາະ ໄປຈົນສຸດເລີຍເນາະ ສະໜາມກິລາເຈົ້າອະນຸວົງເນາະ. ດ້ານໜ້າກໍຄືສະໜາມກິລາເຈົ້າອະນຸວົງເນາະ. ເພິ່ນເຮັດຄືນໃໝ່ເນາະ ທາງເສັ້ນນີ້ເນາະທ່ານຜູ້ຊົມ. ນີ້ ຄັນເຮົາລ້ຽວຊ້າຍນີ້ ນີ້ອອກໄປຕັດໃສ່ຖະໜົນສາມແສນໄທເນາະ ແຖວຫໍວັດທະນະທຳເນາະທ່ານຜູ້ຊົມ. ຄັນເຮົາລ້ຽວກ້ຳຂວານີ້ກໍເຂົ້າໄປຕັດໃສ່ເຂດສາມແຍກເນາະ ສຸດໜ້າທາງຫັ້ນແມ່ນບໍລິເວນຮ້ານອາຫານລາວເດີມເນາະ ເຂົ້າໄປບ້ານໂທນຄຳເນາະ ລ້ຽວຊ້າຍເນາະ. ຄັນລ້ຽວຂວາເຂົ້າໄປຕະຫຼາດເຊົ້າເນາະທ່ານຜູ້ຊົມ. ຕອນນີ້ເຮົາມາຮອດເສັ້ນທາງຖະໜົນສາມແສນໄທນະທ່ານຜູ້ຊົມ. ອັນນີ້ແມ່ນຫໍວັດທະນະທຳແຫ່ງຊາດລາວເນາະ. ດຽວເຮົາລ້ຽວກ້ຳຂວາມືນີ້ ລ້ຽວຂວາມືນີ້ ນີ້ແມ່ນດ້ານຫຼັງ ດ້ານຫຼັງຂອງສະໜາມກິລາເຈົ້າອະນຸວົງເນາະ. ເສັ້ນທາງໂຕນີ້ເພິ່ນປູເບຕົງເນາະ ປູຄອນກຣີດ ປູແຕ່ດົນເນາະທ່ານຜູ້ຊົມ. ດຽວເຮົາຊິພາມາເບິ່ງອີກເສັ້ນທາງໜຶ່ງເນາະ. ນີ້ເປັນທາງລັດ ທາງໂຕນີ້ນີ້ເພິ່ນຫາກະປູຢາງອາສຟານເນາະ ໃຫ້ມັນມີຄວາມສວຍງາມ ແລະ ໜາຂຶ້ນ. ນີ້ກໍຈະມີໂຮງແຮມ ຮ້ານອາຫານເນາະ ມີບ້ານພັກ ໂຮງແຮມ ຮ້ານອາຫານຫຼາຍ ເສັ້ນທາງໂຕນີ້. ນີ້ແມ່ນເສັ້ນທາງໃນຊອຍເດີທ່ານຜູ້ຊົມ ເສັ້ນທາງໃນຊອຍ. ແຕ່ກ່ອນທາງເສັ້ນນີ້ກໍບໍ່ແມ່ນວ່າຈະດີແບບນີ້ນະທ່ານຜູ້ຊົມ. ຖືວ່າປັດຈຸບັນນີ້ມີຄວາມສວຍງາມເນາະ ມັນຕ່າງເກົ່າຫຼາຍເນາະທ່ານຜູ້ຊົມ ເພາະວ່າເພິ່ນມີການປັບປຸງຖະໜົນຫົນທາງ ເສັ້ນທາງຄືນເນາະ ຫຼາຍຈຸດຫຼາຍເຂດເນາະ ເພາະວ່າກຽມກອງປະຊຸມສຸດຍອດອາຊຽນເນາະທ່ານຜູ້ຊົມ. ນີ້ ຖະໜົນນີ້ມີຄວາມສວຍງາມຄ້າຍຄືກັບຢູ່ບຶງທາດຫຼວງເນາະທ່ານຜູ້ຊົມ. ຖະໜົນເສັ້ນນີ້ແຕ່ກ່ອນກໍເປັນຖະໜົນທີ່ເຂົາເຈົ້າມັກມາຂາຍເຄື່ອງເນາະ ຂາຍຂອງກິນສຸກເນາະ ໃນຍາມຕອນແລງ. ປັດຈຸບັນນີ້ກໍໜ້າຕາປ່ຽນໄປເນາະ ເພາະວ່າເພິ່ນປູຢາງທັບໜ້າທາງເນາະ ເປັນຢາງອາສຟານລຸ້ນດີເນາະ. ຖະໜົນມີຄວາມສວຍງາມເນາະ ເບິ່ງມີຄວາມທົນທານກວ່າເກົ່າເນາະ. ນີ້ແມ່ນດ້ານຫຼັງຂອງສະຖາບັນວິຈິດສິນເນາະ. ແຕ່ກ່ອນເຮົາຈະເຫັນໂສມໜ້ານະ ໜ້າຕານີ້ມີຮ້ານຂາຍເຄື່ອງເຕັມເນາະ ສອງຟາກທາງນີ້. ປັດຈຸບັນຖືວ່າມີການປ່ຽນແປງເນາະ. ອັນນີ້ແມ່ນຮ້ານກາເຟເນາະທ່ານຜູ້ຊົມ ເນາະທ່ານຜູ້ຊົມ. ດຽວເຮົາຊິໄປອັບເດດເສັ້ນທາງຢູ່ແຖວເສັ້ນທາງດົງນາໂຊກຫານະ ເສັ້ນທາງອັນຄິວລົດເມສາຍເໜືອເນາະທ່ານຜູ້ຊົມ. ດຽວ EP ໜ້າເຮົາຊິໄປອັບເດດໃຫ້ທ່ານຜູ້ຊົມໄດ້ເບິ່ງ. ດ້ານໜ້າຫັ້ນກໍເປັນສີ່ແຍກໄຟແດງເນາະ ອອກໄປໂທນຄຳເນາະ ຕະຫຼາດໂທນຄຳນະທ່ານຜູ້ຊົມ. ຄລິບນີ້ຈົບເທົ່ານີ້ເນາະທ່ານຜູ້ຊົມ ຂໍຈົບຄລິບພຽງເທົ່ານີ້. ສຳລັບຄລິບນີ້ເຮົາກໍຈະຕ້ອງຂໍຈົບພຽງເທົ່ານີ້. ຂໍຂອບໃຈທຸກທ່ານທີ່ເຂົ້າມາກົດຕິດຕາມຮັບຊົມຄລິບ ແລ້ວພົບກັນໃໝ່ໃນຄລິບວິດີໂອໜ້າ. ຢ່າລືມຝາກກົດໄລກົດແຊເພື່ອເປັນກຳລັງໃຈໃນການເຮັດຄລິບຂອງເຮົາດ້ວຍ.